ກອງປະຊຸມພົບປະແລກປ່ຽນບົດຮຽນຂອງພະນັກງານນຳພາຄຸ້ມຄອງຫົວຂໍ້ພິເສດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດຂຶ້ນເພື່ອແລກປ່ຽນບົດຮຽນກ່ຽວກັບການນຳພາ ແລະ ພັດທະນານະຄອນຫຼວງວຽງຈັນ. ກອງປະຊຸມພົບປະແລກປ່ຽນບົດຮຽນຂອງພະນັກງານນຳພາຄຸ້ມຄອງຫົວຂໍ້ພິເສດຂອງສະຖາບັນການເມືອງການປົກຄອງແຫ່ງຊາດ ຈັດຂຶ້ນໃນວັນທີ 29 ພຶດສະພາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ລາຍງານວ່າ ຜູ້ຝຶກອົບຮົມໄດ້ລົງເລິກຫຼາຍຫົວຂໍ້ ແລະ ເຊື່ອມຊຶມເອກະສານຕ່າງໆຂອງພາກລັດ, ເຊິ່ງບັນດາຫົວຂໍ້ຝຶກອົບຮົມແມ່ນກ່ຽວກັບວຽກງານພັກ, ວຽກງານພະນັກງານ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຕ່າງປະເທດ, ແບບແຜນວິທີເຮັດວຽກ ແລະ ເຊື່ອມຊຶມກຳແໜ້ນເອກະສານສຳຄັນຈຳນວນໜຶ່ງຂອງພັກ, ເປັນຕົ້ນແມ່ນບົດລາຍງານການເມືອງຂອງພັກ, ໂຄງການການເມືອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ກົດລະບຽບພັກ. ສະນັ້ນ, ເພື່ອເປັນການຮັບຮູ້ເພີ່ມຕື່ມສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ຈຶ່ງໄດ້ນຳພາຜູ້ຝຶກອົບຮົມມາທັດສະນະສຶກສາໃນຊຸດຮຽນນີ້ ເພື່ອສ້າງເງື່ອນໄຂໃຫ້ພະນັກງານນຳພາຄຸ້ມຄອງຂັ້ນສູງ ໄດ້ແລກປ່ຽນບົດຮຽນການຊີ້ນຳນຳພາວຽກງານຮອບດ້ານຂອງອົງຄະນະພັກນະຄອນຫຼວງວຽງຈັນ, ກໍຄືບົດຮຽນແຫ່ງການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ທັງເປັນການສົມທົບແໜ້ນລະຫວ່າງທິດສະດີ ແລະ ພຶດຕິກຳຕົວຈິງ, ເນື່ອງຈາກວ່ານະຄອນຫຼວງວຽງຈັນເປັນຫົວຈັກຫຼັກແຫຼ່ງທາງດ້ານເສດຖະກິດ, ມີຜົນສຳເລັດສູງດ້ານການຈັດເກັບລາຍຮັບງົບປະມານ ແລະ ດ້ານອື່ນໆ. ໂອກາດນີ້, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນສະພາບຈຸດພິເສດ ແລະ ການພັດທະນາຂອງນະຄອນຫຼວງວຽງຈັນ. ປັດຈຸບັນ, ການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຂອງນະຄອນຫຼວງວຽງຈັນ ພວມຢູ່ໃນໄລຍະການຂຸ້ນຂ້ຽວຊຸກຍູ້ຢ່າງແຂງແຮງ ໃນການຈັດຕັ້ງປະຕິບັດໃນໄລຍະທ້າຍສະໄໝກອງປະຊຸມທີ່ຕິດພັນກັບການຈັດຕັ້ງປະຕິບັດມະຕິ 107 ຂອງກົມການເມືອງສູນກາງພັກ ກ່ຽວກັບການພັດທະນານະຄອນຫຼວງວຽງຈັນ ໄລຍະປີ 2020 ຫາ 2030, ຍົກໃຫ້ເຫັນບາງຈຸດໜໍ່ແໜງອຸດສາຫະກຳເບົາພວມເກີດຂຶ້ນຢູ່ໃນລະດັບແຖວໜ້າຂອງປະເທດ, ມີທາງລົດໄຟ, ທາງດ່ວນ, ສະໜາມບິນພາຍໃນ ແລະ ສາກົນ, ມີຂົວຂ້າມນ້ຳຂອງລະຫວ່າງປະເທດ, ມີເຂດເສດຖະກິດກວມລວມ ແລະ ເຂດສະເພາະທີ່ເປັນທ່າແຮງ. ອີກປັດໄຈໜຶ່ງ ແມ່ນມີຊັບພະຍາກອນທຳມະຊາດທີ່ເອື້ອອຳນວຍ, ມີແຫຼ່ງທ່ອງທ່ຽວ, ວັດທະນະທຳ, ວັດວາອາຮາມ ທັງເຂດໃນເມືອງ ແລະ ຊານເມືອງ. ນອກຈາກນີ້ຍັງມີເຂດຊຸມຊົນການຄ້າຂາຍ, ການບໍລິການທີ່ໜາແໜ້ນ ແລະ ເຕັມໄປດ້ວຍບັນຍາກາດອັນຄຶກຄື້ນ, ເຊິ່ງທັງໝົດນັ້ນໄດ້ເປັນທ່າແຮງໃຫ້ແກ່ນະຄອນຫຼວງວຽງຈັນ ໃນການຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນການທີ່ກຳນົດໄວ້ 5 ປີລຽນຕິດ ແລະ ສາມາດຢັ້ງຢືນໄດ້ວ່າ ນະຄອນຫຼວງວຽງຈັນຍັງເປັນຫົວໜ່ວຍລາກແກ່ທາງດ້ານເສດຖະກິດໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ແລກປ່ຽນບົດຮຽນຈາກພາກສ່ວນຕ່າງໆຂອງນະຄອນຫຼວງວຽງຈັນ.